ະບາຍດີພີ່ນ້ອງ, ມື້ນີ້ຊິພາມາກິນອາຫານນີ້ ອາຫານບ້ານນອກພີ່ນ້ອງ ໃຫ້ແຊບໆນີ້ແຫຼະ ປີ້ງຊີ້ນກັບແຈ່ວພີ່ນ້ອງ. ນີ້ແຫຼະ ຫາເຊົ້າກິນຄ່ຳແບບນີ້ແຫຼະ. ບໍ່ໄດ້ນຸ່ງເສື້ອ ໃສ່ໄມ້ກໍໃສ່ຢູ່ນີ້ ໃສ່ຄູ່ໆເອົາ. ເພິ່ນວ່າບໍ່ຢາກໄດ້ຍິນສຽງປານໃດ ກໍເລີຍໃສ່ຄູ່ໆ ຄືຊິໄດ້ຍິນສຽງຢູ່ດອກບັດນີ້ນະ. ກິນແບບນີ້ລະ ຖືເອົາເດີເນາະ. ກິນຢູ່ປ່າຢູ່ດົງຄືຊິຄັກຢູ່ດອກພີ່ນ້ອງ. ກິນຢູ່ຫ້ອງ. ແຈ່ວເຜັດໆ. ກິນເຂົ້າທ່ຽງພີ່ນ້ອງ. ໃສ່ເຂົ້າຫຼາຍໆ ເອົາ ຊີ້ນໜ້ອຍດຽວເດ້. ແຊບແລ້ວ ແຊບພີ່ນ້ອງ ກິນກັບເຂົ້າໜຽວ ແຈ່ວນີ້ຄືກັນຂະໜາດ ແຈ່ວບ້ານນອກເຮົາ ຄັກຢູ່. ຕິດມື. ເຫັນແລ້ວກໍຢ່າລືມກຳລັງໃຈໃຫ້ຊ່ອງມືດຍິ້ມ Channel ແດ່ເດີພີ່ນ້ອງ, ຝາກກົດຕິດຕາມໃຫ້ແດ່. ຝາກກົດຕິດຕາມໃຫ້ຊ່ອງມືດຍິ້ມ Channel ແດ່. ຄົນລາວຄົນຊ່ວຍນີ້ແຫຼະ. ພວມສ້າງ YouTube ເນາະ ສ້າງໃໝ່ ສ້າງກໍບໍ່ຢາກເປັນປານໃດດອກ ເພາະວ່າເຮົາຢູ່ບ້ານນອກດົນພີ່ນ້ອງ. ຄົນຊ່ວຍ ພາສາຊ່ວຍ ນີ້ສອນເລີຍພາສາຊ່ວຍເນາະ. ນີ້ຈະດອຍ ຈະດອຍແປວ່າກິນເຂົ້າ ຈະດອຍກິນເຂົ້າ ຈະດອຍກັບແຈ່ວກັບໄສ້ ກິນເຂົ້າກັບແຈ່ວ ແລ້ວກະກັບຊີ້ນ ພາສາຊ່ວຍ. ໃຜຢາກຮຽນພາສາຊ່ວຍກະກົດຕິດຕາມຊ່ອງມືດຍິ້ມ Channel ກໍໄດ້ ຫຼືວ່າຄອມເມັນມາກໍໄດ້ເນາະ. ບໍ່ມີອາຫານຊິເຮັດຄລິບເນາະ ເອີ ຊື້ນະ. ເລີ່ມເຈັບຫູແລ້ວ ໃສ່ຫູດົນໄປເນາະ ເຈັບກົກຫູເລີຍເດ້. ຊີ້ນບໍ່ຫຼາຍ ຈ້ຳແຕ່ແຈ່ວເອົາ. ຫ້ຳໆ ແຕ່ວ່າເຜັດ ໃສ່ຫຼາຍ ຈະດອຍ ຈະດອຍ. ເບິດແລ້ວພີ່ນ້ອງ ໜ້ອຍດຽວ. ເອົ້າ ຜູ້ໃດໄດ້ເຫັນແລ້ວ ຢ່າລືມກົດຕິດຕາມໃຫ້ກຳລັງໃຈຊ່ອງມືດຍິ້ມ Channel ແດ່ເດີພີ່ນ້ອງ. ອາຫານກໍເບິດແລ້ວ. ເອົ້າ ຂໍຈົບລົງພຽງເທົ່ານີ້ ສຳລັບຄລິບນີ້ເນາະ ເພື່ອບໍ່ໃຫ້ພາດຄລິບຕໍ່ໄປ. ຂໍຂອບໃຈ.